ຄື້ນນະພີ່ນ້ອງ. ໂອ້ຍ ໂຕ້ຄື້ນເນາະ ຢາກໄປເດ້ພີ່ນ້ອງ ຢາກໄປທ່ຽວເດ້. ຢາກເຊົາໄວໆ ແລະ ຢາກໄປທ່ຽວເດ້ເນາະ. ຄື້ນສວຍງາມແຮງອີ່ຫຼີພີ່ນ້ອງ. ສະບາຍດີ ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ທັງໃນປະເທດ ແລະ ທັງຕ່າງປະເທດ. ມື້ນີ້ກໍມາພົບກັບສາວບຸບຜາ ຜູ້ເກົ່າຜູ້ເດີມເດີພີ່ນ້ອງ ທີ່ຊ່ອງສອງສາວລາວເຊໂນ. ມື້ນີ້ເນາະ ສາວບຸບຜາກະມາພ້ອມເສື້ອແຂນຍາວເນາະພີ່ນ້ອງ ເພາະວ່າບັນຍາກາດທາງຝັ່ງລາວເຮົາກະຄ່ອນຂ້າງໜາວເນາະມື້ນີ້ເນາະ ແຕ່ວ່າກະດີທີ່ບໍ່ມີລົມເນາະພີ່ນ້ອງ ກະເປັນການໜາວແບບອາກາດເຢັນທຳມະດາເນາະ. ມື້ນີ້ເນາະ ສາວບຸບຜາກໍຈະມາເຮັດຄລິບຣີແອັກຊັນຄືເກົ່າເດີພີ່ນ້ອງ ເປັນການຣີແອັກຊັນກ່ຽວກັບເມືອງໄທເນາະ. ມື້ນີ້ສາວບຸບຜາກໍຈະພາພໍ່ແມ່ພີ່ນ້ອງໄປທ່ຽວທະເລເດີຈ້າ. ໃຜເຄີຍໄປທະເລກັນແດ່ເນາະ? ສ່ວນຕົວສາວບຸບຜາຍັງບໍ່ເຄີຍໄປເດີຈ້າພີ່ນ້ອງເນາະ ກໍເລີຍໄດ້ໄປເຫັນຄລິບກ່ຽວກັບການທ່ອງທ່ຽວທະເລເນາະ ທີ່ພູເກັດເນາະ ເປັນທະເລທີ່ສວຍງາມມາກໆເລີຍເນາະພີ່ນ້ອງ. ນ້ຳກໍແບບວ່າເປັນສີຟ້າໃສຈິ້ງຫຼິ້ງເນາະພີ່ນ້ອງ ງາມຂະໜາດເລີຍເນາະ. ບັນຍາກາດກໍແບບວ່າດີມາກໆເລີຍເນາະ ນັກທ່ອງທ່ຽວກໍຫຼາຍ. ສາວບຸບຜາໄດ້ເຫັນຄລິບນີ້ກໍເລີຍຢາກມານຳສະເໜີ ມາບອກເລົ່າໃຫ້ພີ່ນ້ອງໄດ້ຮັບຟັງເນາະ ນຳກັນວ່າທະເລນະເປັນ ທະເລມີຄວາມສວຍງາມສ່ຳໃດ ແລະກະໜ້າທ່ຽວສ່ຳໃດເນາະພີ່ນ້ອງ. ເອົາເປັນວ່າເຮົາໄປຮັບຊົມກັນເລີຍເນາະພີ່ນ້ອງ ໄປຮັບຊົມຜ່ານການຣີແອັກຊັນພ້ອມໆກັນເລີຍ. ເປີດພາບມາເຮົາກໍຈະເຈີທະເລທີ່ສວຍງາມເລີຍເນາະພີ່ນ້ອງ. ນ້ຳກໍແບບວ່າສີຟ້າເນາະພີ່ນ້ອງເນາະ ສີຟ້າສວຍງາມເລີຍ. ສຽງແມ່ສາວບຸບຜາເນາະພີ່ນ້ອງ. ວ້າວ ສວຍງາມອີ່ຫຼີເນາະພີ່ນ້ອງ ນ້ຳຫັ້ນນະ ແບບວ່າສີຟ້າເນາະ. ປາດໂທ້ພີ່ນ້ອງ ປາດໂທ້ ເບິ່ງແມ່ພີ່ນ້ອງ ແນມໄປໄກໆສຸດລູກຫູລູກຕາເລີຍເນາະ ກໍມີເກາະມີດອນ. ໂອ້ ສວຍງາມອີ່ຫຼີພີ່ນ້ອງ. ມີຕົ້ນຕານດ້ວຍພີ່ນ້ອງ ແມ່ນບໍ່? ຄັກອີ່ຫຼີເນາະພີ່ນ້ອງ ແຕ່ເກີດມາສາວບຸບຜາກໍບໍ່ເຄີຍໄປທ່ຽວທະເລຄືວ່າຫັ້ນແຫຼະພີ່ນ້ອງ ຄືເລີຍໄດ້ມາເຫັນໃນຄລິບນີ້ກໍແບບວ່າຄັກອີ່ຫຼີເນາະ. ຊາວຕ່າງຊາດເພິ່ນກະກຳລັງເຊລຟີ. ບັນຍາກາດຈິງໆຄືຊິດີຂະໜາດເນາະພີ່ນ້ອງ ຂະໜາດວ່າເຮົາເບິ່ງໃນຄລິບກໍຍັງແບບວ່າ ໂອ້ ເປັນຕາຢາກໄປທ່ຽວ. ວ້າວ ເສັ້ນທາງຫັ້ນນະພີ່ນ້ອງ ເສັ້ນທາງແບບວ່າຂຶ້ນໄປເທິງພູເລີຍເນາະ. ໂອ້ ຄັກອີ່ຫຼີພີ່ນ້ອງ. ປ້າ ຄົນນະພີ່ນ້ອງ ຫຼຽວເບິ່ງແມ່ພີ່ນ້ອງ ແບບວ່ານ້ອຍໆເນາະ. ປ້າ ເປັນພາບມຸມທາງລຸ່ມເນາະ ເພິ່ນຢູ່ເທິງແລ້ວເພິ່ນຖ່າຍລົງໄປທາງລຸ່ມ. ກໍເຫັນແບບວ່ານັກທ່ອງທ່ຽວເພິ່ນນອນອາບແດດໃນຊາຍຫາດນະພີ່ນ້ອງ ເປັນຕາຄັກອີ່ຫຼີເນາະ. ເຮືອກໍມີ ຄືຊິກວ້າງໃຫຍ່ໄພສານແຮງເນາະພີ່ນ້ອງເນາະ. ແບບເປັນສີຟ້າເລີຍ. ສີຟ້າ ສີຟ້າເລີຍ. ນ້ຳທະເລອັນຕົວຈິງນີ້ກໍສີຟ້າບໍ່ພີ່ນ້ອງ ຫຼືວ່າເປັນນ້ຳທ້ອງຟ້າກະທົບລົງມາເນາະ ຫຼືວ່າແນວໃດເນາະ? ສາວບຸບຜາກໍຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງ. ຖ້າວ່າທ່ານໃດແບບວ່າເຄີຍໄປທ່ຽວຈິງໆຫັ້ນນະພີ່ນ້ອງເນາະ ໄດ້ໄປເບິ່ງນ້ຳທະເລແທ້ໆຫັ້ນນະ ເປັນສີຟ້າອີ່ຫຼີບໍ່ພີ່ນ້ອງ? ແລ້ວກໍໄດ້ຍິນວ່ານ້ຳທະເລເຄັມບໍ່ພີ່ນ້ອງ ແມ່ນບໍ່? ເຄັມເນາະ ເຄັມສ່ຳເກືອເລີຍພີ່ນ້ອງ. ວ້າວ ແນ ມໄປມຸມໄກໆເນາະພີ່ນ້ອງເນາະ ເຫັນພູເຫັນຜາ ມີແຕ່ຕົ້ນໄມ້ຂຽວຊະອຸ່ມເລີຍເນາະ. ໂອ້ ສະແດງວ່າພູເກັດນີ້ຢູ່ແຖວພູພຸ້ນບໍ່ພີ່ນ້ອງ? ໂອ້ ທະເລນີ້ສະແດງວ່າຢູ່ແຖວພູເນາະ. ສາວບຸບຜາລະບໍ່ຮູ້ພີ່ນ້ອງ ຄິດວ່າຢູ່ໃນເມືອງ ບໍ່ແມ່ນເນາະ. ຕາຍແລ້ວ ບາດນີ້ຕົກຂ່າວເລີຍພີ່ນ້ອງ. ມີທັງບ່ອນນ້ຳຕື້ນນ້ຳເລິກເນາະ. ທ້ອງຟ້າກໍສວຍສົດໃສເນາະພີ່ນ້ອງ ສີຟ້າເນາະ ກະທົບໃສ່ນ້ຳທະເລ ໂອ້ ຂຽວຊະອຸ່ມເລີຍພີ່ນ້ອງ. ອີຫຍັງນະ ໃບໄມ້ ຄິດວ່າໝາກໄມ້ຫຼົ່ນເນາະ ສາວບຸບຜາຄິດວ່າໝາກໄມ້ຫຼົ່ນ. ຊາຍຫາດທະເລ ທະເລຊາຍຫາດ ຄັກອີ່ຫຼີຊາຍຫາດເນາະ. ນ້ຳຫັ້ນນະພີ່ນ້ອງ ສີແບບ ສີສັນສວຍງາມຂະໜາດເລີຍເນາະ. ສີທະເລອົມຂຽວພີ່ນ້ອງ ສີຟ້າອົມຂຽວເນາະ ເພາະວ່າບວກກັບ ໜ້າຈະປະມານທ້ອງຟ້າ ບວກກັບປ່າໄມ້ເນາະ ເຮັດໃຫ້ສີນ້ຳເປັນສີທະເລອົມຂຽວ ຂຽວມໍລະກົດ ແມ່ນບໍ່ພີ່ນ້ອງ? ໂງ່ນຫີນເຮົາກໍຫຼາຍເນາະພີ່ນ້ອງເນາະ. ໂອ້ຍ ຢາກໄປທ່ຽວເດ້ພີ່ນ້ອງ ຈັ່ງແມ່ນສະອອນເນາະ ສະອອນເດ້ ຄືງາມແທ້. ຄື້ນນະພີ່ນ້ອງ ໂອ້ຍ ໂຕຄື້ນເນາະ ຢາກໄປເດ້ພີ່ນ້ອງ ຢາກໄປທ່ຽວເດ້. ຢາກເຊົາໄວໆ ແລະ ຢາກໄປທ່ຽວເດ້ເນາະ. ຄື້ນສວຍງາມແຮງອີ່ຫຼີພີ່ນ້ອງ. ເລີ່ມມີນ້ຳມູກແລ້ວເນາະ ເພາະວ່າມັນໜາວ. ນັກທ່ອງທ່ຽວເພິ່ນກໍນອນອາບແດດຢູ່ພີ່ນ້ອງເນາະ. ຮັບຊົມກັນຕໍ່ເລີຍພີ່ນ້ອງ. ສວຍງາມເລີຍເນາະ. ໂອ້ ມີທັງຫ້ອງນ້ອຍພຸ້ນນະພີ່ນ້ອງ ຫ້ອງນ້ອຍຫ້ອງໃຫຍ່ເນາະ ຫ້ອງນ້ຳໄຫຼ ແຕ່ວ່ານ້ຳທະເລບົກລົງໜ້ອຍໜຶ່ງ ກໍເຫຼືອແບບເປັນຫ້ອງເປັນຫຍັງ ຄືນ້ຳໜອງເຮົາເລີຍເນາະພີ່ນ້ອງເນາະ. ແຕ່ວ່າຕ່າງແຕ່ວ່າແບບວ່າຫ້ອງໃຫຍ່ຫ້ອງນ້ອຍເນາະ ຖ້າເປັນໜອງກໍຈະເປັນຫ້ອງນ້ອຍ ເຫຼືອໃນຮ່ອງໃນຫຍັງມັນນະພີ່ນ້ອງ. ອັນນີ້ເປັນພື້ນແຜ່ນນ້ຳທີ່ແບບວ່າໃຫຍ່ເນາະ ພີ່ນ້ອງ. ເກີດມາກໍເຄີຍໄດ້ຍິນແຕ່ຊື່ເນາະວ່າທະເລມະຫາສະໝຸດ ກໍບໍ່ເຄີຍເຫັນຈັກເທື່ອ ກໍຫາກໍມາເຫັນໃນຄລິບນີ້ພີ່ນ້ອງ. ສວຍງາມເນາະ ຢາກໄປເບິ່ງ ຢາກໄປນັ່ງລິມທະເລເດ້ ຢາກໄປນັ່ງເບິ່ງ ການໂຕ້ຄື້ນຂອງນ້ຳເນາະ. ພີ່ນ້ອງຢາກໄປຄືກັນຢູ່ບໍ່ນໍ? ຢາກໄປຄືສາວບຸບຜາຢູ່ບໍ່? ສາວບຸບຜາເຫັນແລ້ວຄືຢາກໄປຫຼິ້ນແທ້. ແຕ່ເສຍດາຍຕອນນີ້ຍັງໄປບໍ່ໄດ້ເນາະພີ່ນ້ອງ. ສວຍງາມ ຫາດຊາຍເຮົາກໍຄັກອີ່ຫຼີເນາະພີ່ນ້ອງ. ຂີດປະສັກຂຶ້ນມາເນາະ ງາມແຮງອີ່ຫຼີພີ່ນ້ອງ. ງາມເນາະ. ຄັກອີ່ຫຼີພີ່ນ້ອງ. ມາທ່ຽວນຳກັນພີ່ນ້ອງ ມາທ່ຽວທະເລນຳກັນ. ທາງໜ້າເຮົາຈະມີນັກທ່ອງທ່ຽວຫຼາຍເລີຍພີ່ນ້ອງເນາະ. ທາງໜ້າເຮົາ ເຫຼືອໄກໆເນາະ ນັກທ່ອງທ່ຽວເຕັມເລີຍ. ສ່ວນມາກກໍຈະເຫັນຊາວຕ່າງຊາດເນາະພີ່ນ້ອງ ເພິ່ນມັກມານອນອາບແດດ ເພາະວ່າເພິ່ນມັກຜິວສີແທນເນາະ. ຕາມທີ່ສາວບົວພາໄດ້ຍິນຂ່າວມາເນາະພີ່ນ້ອງ ຊາວຕ່າງຊາດເພິ່ນມັກແບບວ່າຢາກໄດ້ຜິວສີແທນຫັ້ນນະພີ່ນ້ອງ. ເພາະວ່າເພິ່ນຄົນຜິວຂາວເນາະ ຄົນເອເຊຍເຮົາພັດຢາກໄດ້ຜິວຂາວ ເພາະວ່າຜິວເຮົາສີແທນຫັ້ນນະພີ່ນ້ອງເນາະ. ກະກັບກັນພີ່ນ້ອງ ຄົນຂາວຢາກໄດ້ດຳ ຄົນດຳຢາກໄດ້ຂາວເນາະ. ຫາດຊາຍສວຍງາມມາກໆເລີຍພີ່ນ້ອງ. ສະພາບແວດລ້ອມເຮົາກໍເຕັມໄປດ້ວຍພູເຂົາເນາະພີ່ນ້ອງ. ພູເກັດເນາະ ພູເກັດ ອັນນີ້ເນາະພີ່ນ້ອງ ພູເກັດເນາະ. ເກີດມາກໍຫາໄດ້ເຄີຍໄດ້ຍິນແຕ່ຊື່ພີ່ນ້ອງ ທະເລພູເກັດເນາະ ຈັງຫວັດພູເກັດ ບໍ່ແມ່ນບໍ່ພີ່ນ້ອງ? ສວຍ. ຊາວຕ່າງຊາດເຮົາເພິ່ນກໍເດີນຫຼິ້ນເນາະພີ່ນ້ອງ ເດີນຊົມຊາຍຫາດເນາະ. ຫາກຊາຍຫາດຄືບໍ່ເຫັນມີຫອຍເນາະພີ່ນ້ອງ ຫຼືວ່າມີແຕ່ວ່າຫອຍມັນນ້ອຍບໍ່ເນາະພີ່ນ້ອງ ຫຼືວ່າຄົນລະຊາຍຫາດບໍ? ປົກກະຕິມັນຈະມີຫອຍ ແມ່ນບໍ່ພີ່ນ້ອງ? ຕາມທີ່ສາວບຸບຜາໄດ້ເຫັນໃນໜັງເນາະ ເຫັນໃນໜັງ. ທະເລຄືຊິນຸ່ມເນາະພີ່ນ້ອງເນາະ ເພິ່ນກໍບໍ່ໄດ້ໃສ່ເກີບໃດ໋ ຊາວຕ່າງຊາດທີ່ເພິ່ນໄປທ່ຽວເນາະ ເພິ່ນກໍຍ່າງໄປຕາມທະເລນຸ່ມໆ ຄືຊິນຸ່ມເນາະພີ່ນ້ອງ. ຄັກອີ່ຫຼີ. ທາງໜ້າທີ່ເປັນອັນນັ້ນອີ່ຫຍັງພີ່ນ້ອງ ເຮືອບໍ່ ຫຼືວ່າເຮືອນບ່ອນພັກບໍ່ເນາະ ທາງໜ້າທີ່ເຮົາເຫັນນະເນາະ ເຮືອຢູ່ໃນພູນະພີ່ນ້ອງ ເຮືອນບໍ່ ບ່ອນພັກເພິ່ນບໍ່ເນາະ ຢູ່ຕິດທະເລເລີຍ. ທາງໜ້າເຮົາກໍເນາະພີ່ນ້ອງ ມັນຈະເປັນຮ້ານຄ້າບໍ່ເນາະ ຫຼາຍແຮງອີ່ຫຼີພຸ້ນ. ຈົບແລ້ວພີ່ນ້ອງ. ກະໄດ້ຈົບໄປແລ້ວເນາະພີ່ນ້ອງ ຄລິບການທ່ອງທ່ຽວທະເລຂອງເຮົາເນາະ ທີ່ພູເກັດ ກະແບບວ່າມີຄວາມສວຍງາມມາກໆເລີຍເນາະພີ່ນ້ອງ. ສາວບົວພາເຫັນແລ້ວກະຈົ່ມຢາກໄປຕະຫຼອດຄລິບເລີຍເນາະ. ກະຕ້ອງຂໍອະໄພຫຼາຍໆເນາະພີ່ນ້ອງ ທີ່ຈົ່ມຢາກໄປສຸດຄລິບເລີຍເນາະ ແບບວ່າມັນກະເປັນຕາຢາກໄປທ່ຽວອີ່ຫຼີພີ່ນ້ອງ. ທຳອິດນະເນາະ ສາວບົວພາຄິດວ່າພູເກັດນະ ມັນຢູ່ໃນໃຈກາງເມືອງເນາະ ທີ່ຈິງແລ້ວຢູ່ໃນປ່ານະພີ່ນ້ອງ ຢູ່ໃນປ່າທີ່ເປັນພູເນາະ. ສາວບົວພາກໍເຄີຍໄດ້ຍິນແຕ່ຊື່ພີ່ນ້ອງວ່າພູເກັດເນາະ ທະເລພູເກັດ ແຕ່ບໍ່ເຄີຍເຫັນແບບຕົວຈິງແບບນີ້ມາກ່ອນເນາະ. ກໍເຄີຍເຫັນຢູ່ໃນໜັງດຳເລັກນ້ອຍເນາະພີ່ນ້ອງ ກໍແບບວ່າຄັກມາກໆເລີຍ. ການໂຕ້ຄື້ນຂອງນ້ຳກໍແບບວ່າ ໂອ້ ສວຍງາມເນາະພີ່ນ້ອງ ເຫັນແລ້ວກໍ ໂອ້ ເຫັນແລ້ວກໍໃຈບາງຈັ່ງໃດກໍບໍ່ຮູ້ເນາະ ຢາກໄປ. ກະມື້ນີ້ກໍມີຄວາມດີໃຈຫຼາຍເດີຈ້າພີ່ນ້ອງ ທີ່ໄດ້ມາຮັບຊົມຄລິບທ່ຽວທະເລກັບພີ່ນ້ອງເນາະ. ມາຮອດນີ້ເນາະ ສາວບົວພາກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້. ຖ້າຫາກວ່າພີ່ FC ທ່ານໃດຢາກເບິ່ງຄລິບຕົ້ນສະບັບ ກໍສາມາດດູໄດ້ທີ່ໃຕ້ໂພສໄດ້ເລີຍ. ແລ້ວກະສາວບົວພາກໍຕ້ອງຂໍຂອບຄຸນພີ່ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈສາວບົວພາແຕ່ຕົ້ນຈົນຈົບຄລິບເນາະ ແລະ ບໍ່ຂ້າມໂຄສະນາຂອງສາວລາວ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນ ເພື່ອບໍ່ໃຫ້ພາດຄລິບໃໝ່ໆຈາກສາວລາວ. ສາວບົວພາຊິໄດ້ຂໍຕົວລາໄປກ່ອນ. ມື້ໜ້າພໍ້ກັນໃໝ່. ສະບາຍດີ. ບາຍບາຍ.